ສະບາຍດີ ເຮົາຕົ້ນແຊນແນວເນາະ. ກະອັນນີ້ກະຄືຫ້ອງຕັດຄລິບ ຫຼືວ່າຫ້ອງອັດ ຊຶ່ງຕອນນີ້ກຳລັງຊິຕັດວິດີໂອຢູ່ ມາເບິ່ງກັນເລີຍ. ຊື່ຫຼິ້ນຊື່ຕົ້ນ ແຕ່ວ່າຊື່ຊ່ອງຢູທູບເຮົາກະຊື່ຕົ້ນແຊນແນວ. ດຽວນີ້ເຮົາກຳລັງຕັດຕໍ່ວິດີໂອໃກ້ຊິແລ້ວແລ້ວ ເຊິ່ງຊິເອົາລົງປະມານວັນອັງຄານ ຫຼືວ່າມື້ອື່ນນີ້ແຫຼະ. ມັນຊິເປັນວັນທີ 13 ມື້ອື່ນວັນທີ 14 ພໍດີແລ້ວເນາະ. ແຕ່ວ່າເຮົາກໍຊິເອົາລົງຊ່ອງຢູທູບ ຊ່ອງເປັນຄລິບທຳອິດເລີຍ. ແລ້ວຊ່ອງນີ້ຫາກະເຮັດເນາະ ຍັງບໍ່ຮູ້ຊິໄດ້ ກົດຕິດຕາມ. ຖ້າໃຜຢາກເຫັນຄລິບເຮົາກິນອາຫານແບບອາຫານທະລອກທະລົງທະເລຫຍັງ ແລ້ວກະຢາກກິນຫຍັງແລ ຄອມເມັນມາໂລດ ແລ້ວເຮົາຊິພາໄປກິນເລີຍ. ເຮົາຊິກິນໃຫ້ເບິ່ງເດີ. ຖ້າໃຜຢາກເບິ່ງກະກົດຕິດຕາມ ກົດໄລ ແລະ ກົດແຊ ແລະ ກົດຊັບສະໄຄຣບ໌ໃຫ້ເຮົາແດ່ ເພື່ອເປັນກຳລັງໃຈໃຫ້ພວກເຮົາເດີ. ຂໍຂອບໃຈ. ສະບາຍດີ ມື້ນີ້ເຮົາກໍຊິມາກິນປາໝຶກກັນເນາະ ຊຶ່ງປາໝຶກມາຈາກຫ້າງ ຫຼືວ່າປ່າອີ່ຫຍັງແຫຼະ ປ່າອາເມຊອນ ມາຈາກປະເທດບຣາຊິລ. ໂອ້ ຫຼາຍຢູ່ ຊຶ່ງເຮົາຊິເອົາລົງໝໍ້ເລີຍ ເພື່ອບໍ່ເປັນການເສຍເວລາ. ໄປ. ໜວດໜຶ່ງ ໜວດສອງ ໜວດສາມ ຕົກມານີ້ແຫຼະ ສ່ຳນີ້ແຫຼະພໍ. ຖ້າປະມານຈັກ 6 ນາທີ ຫຼືວ່າ 10 ນາທີນີ້ແຫຼະ ສ່ຳນີ້ກ່ອນ. ແຊບປານໃດ. ຊອດຫອຍນ້ຳມັນ. ກໍເລີຍຂອງໝໍ້ກໍເລີຍວ່ານີ້ເລີຍ ເພື່ອເຮົາຊິກິນຫຼາຍໆ ເພື່ອວິຕາມິນກັບຊົງຜົມ. ລົງໄປເລີຍ ເປັນການເສຍເວລາ ເທື່ອກໍກິນບໍ່ເບິດເດ້ນີ້. ຕົ້ມກ່ອນ ມັນຢາກຫຼາຍເກີນໄປແລ້ວ ໝໍ້ມັນບໍ່ຮັບ ເອົາອອກກ່ອນ. ເອົາ ໄດ້ລະ. ໂອ້ ມັນບໍ່ຮັບເດ້ ອັນໜັກເດ້. ໝໍ້ອີ່ຫຍັງວະ ໄດ້ລະ ນີ້ ໄດ້ລະ. ໝໍ້ນີ້ບໍ່ໄດ້ເດ້ທ່ານຜູ້ຊົມ. ໄດ້ລະ ເອົາ ໄດ້ແລ້ວທ່ານຜູ້ຊົມ. ປິດເລີຍ. ສ່ວນນີ້ ໂອ້ ເຂົ້າໝໍ້ບໍ່ໄດ້ ໝໍ້ມັນບໍ່ຮັບເນາະ. ມິດສຸໝໍ້ ແກ້ວນີ້ທ່ານຜູ້ຊົມ ເປັນຕາແຊບ. ຕຳເອງ ເຮັດເອງ ແຊບ. ເຜັດຫຼາຍກ່ຽວ ມັນຫອຍ ເພື່ອໃຫ້ມັນເຂັ້ມຂຸ້ນ ແລະ ມີສຸຂະພາບ. ແຈ່ວເປັນຕາແຊບຫຼາຍ ອົດບໍ່ໄດ້ລະ ກິນແຮງລະ. ຄອມເມັນມາໄດ້ ຖ້າໃຫ້ຢາກເຮົາກິນຫຍັງ. ຖ້າປະມານ 10 ນາທີນີ້ແຫຼະ ເຊິ່ງຊິແລ້ວ. ຖ້າບໍ່ຕ້ອງຖ້າ 10 ນາທີ ມັນອາດຊິແລ້ວແຫຼະ. ເບິ່ງກ່ອນ ມັນດີ້ນ ມັນຍັງບໍ່ຕາຍ. ໜວດໜຶ່ງ ໜວດສອງ. ອັນນີ້ຍັງບໍ່ສຸກປານໃດ. ການຕັດ ການເສຍເວລາ. ຮ້ອນ ໂອ້ໂຫ ຮ້ອນເລີຍ. ແຊບ ມີກິ່ນຫອມ. ແຊບ. ຖ້າເບິ່ງຕອນກາງຄືນກໍ ເຮົາຂໍອະໄພ ຂໍໂທດນຳເດີ. ປິດໄຟ ໄຟມັນຊິຮ້າຍ. ໂອ້ ເປັນຕາແຊບຫຼາຍ. ເຫຼືອຫັ້ນມີແຕ່ຫົວສີໄຄ ແຈ່ວ. ໂອ້ ຮ້ອນຫຼາຍ ຮ້ອນເລີຍ. ໂອ້ ຍຸງນີ້ຈະກິນນະວະ. ນີ້ ເດຕີເນາະ. ຍຸງ. ຄຳນີ້ນະ. ແຊບເລີຍ ຄຳໃຫຍ່. ດຽວເຮົາກະຊິຕົ້ມໂຕນີ້ລົງໝໍ້ເລີຍ. ນີ້ ໃຫຍ່ ໃຜໆໃຫຍ່ ຄອມເມັນມາເລີຍ. ນຸ້ມເລີຍຊີ້ນ. ເດີ ມີສອງຫົວ. ຄຳໃຫຍ່. ແຊບຫຼາຍ ແຈ່ວນີ້ແຊບ. ແປັບຊີເຢັນໆ ຍົວໆ. ໂອ້ ມືເປື້ອນຫັ້ນນະ ທິຊຊູບໍ່ມີ. ຕໍ່ ຄຳໃຫຍ່ ຄຳດຽວເລີຍເນາະ. ເອົາເລີຍ. ໃຫຍ່ຂະໜາດເລີຍ. ຊີ້ນກະແຊບ. ນ້ຳກະຫຼາຍຢູ່ເດ້ ແຕ່ວ່າບີບມັນບໍ່ໄດ້ແຮງຫຼາຍ ບີບບໍ່ໄດ້. ຄຳໃຫຍ່ບໍ່? ມືເປື້ອນ ຂໍອະນຸຍາດ. ປາໝຶກຢູ່ໝໍ້ກະຊິສຸກຢູ່ ລອງເບິ່ງ. ເຜັດ. ໂອ້ ຄວັນໄຫຼຢູ່. ໂຕໃຫຍ່ດີ. ພັກແປັບໜຶ່ງກ່ອນ. ໂອ້ ບໍ່ໄຫວລະ ເຜັດ. ຂໍອະໄພເດີ ມືເປື້ອນ. ຮ້ອນ. ກິນເປັນໂຕເລີຍເນາະ. ມີຄົນກວນ. ແຈ່ວນີ້ແຊບຫຼາຍ. ກະຊິປະມານເທົ່ານີ້ ກະຊິເບິດຄຳ. ໂຕໃຫຍ່ຫຼາຍປາໝຶກ. ບ່ອນນີ້ເຜົາຈົນໄໝ້ ຕົ້ມຈົນໄໝ້ເລີຍ. ຍຸງຫຼາຍເບິດ. ໂອ້ຍ ຍຸງເດ້ ບໍ່ແມ່ນແມງວັນແມງວິດ. ບໍ່ຍອມ. ຍຸງຫຼາຍພຸ້ນເດ້. ນີ້ຄືຄລິບທຳອິດເນາະ ຫາກະເຮັດ ກະລອງຝຶກເຮັດເບິ່ງ ລອງກິນໃຫ້ທ່ານຜູ້ຊົມເບິ່ງກ່ອນ. ຄຳທ້າຍເນາະ ຍອມລະ ບໍ່ໄຫວລະ ຍົວໆເລີຍບາດນີ້ ໂອ້ ສະໃຈ ສ່ຳນີ້ເລີຍ ຄຳທ້າຍ. ກະສ່ຳນີ້ເນາະ ຄລິບຈົບເທົ່ານີ້ລະ ເພາະວ່າບໍ່ໄຫວແດ່ ກະມີຍຸງນຳນະ ມາກວນໃຈ ກະກິນບໍ່ເບິດ. ກະສ່ຳນີ້ເນາະ ປາໝຶກກິນບໍ່ເບິດເລີຍ ເລີຍປະໄວ້ຊ້ຳບາດນີ້ ມີມາກິນ. ຝາກຕິດຕາມຊ່ອງຂອງຕົ້ນ Channel ເນາະ ແລ້ວກະ ຖ້າຢາກໃຫ້ເຮົາກິນອັນນັ້ນໃດອັນໜຶ່ງ ແລ້ວກະຄອມເມັນມາເລີຍ ແລ້ວເຮົາຊິກິນໃຫ້ທ່ານເບິ່ງເລີຍ. ຈົບໄປເທົ່ານີ້ເນາະ ສະບາຍດີ.